ມາເບິ່ງນົກຍູງ ແລ້ວກະເບິ່ງອັນນ່າ ໂຕເງັນເດີ ນົກຍູງເຂົາກໍມີ ຢູ່ແຖວທາງໄປຕາກກອງສີເດີ ຢູ່ນົກຍູງຊາຈຸ ນົກຍູງເຂົາກໍມີ ນົກຍູງສີຟ້າສີຂຽວກໍມີ. ແລ້ວກໍມາເບິ່ງເງັນເດີ ປີໜຶ່ງນີ້ນະ ແລ້ວໃນ ແລ້ວໃນ 3 ເດືອນນັ້ນແມ່ນໃຫ້ກິນມື້ໜຶ່ງ ບາງສອງມື້ ແລ້ວກໍຄ່ອຍກິນອີກມື້ໜຶ່ງ ປະມານນີ້. ໄດ້ຈັກໂລຕໍ່ປີ? ເທົ່າໃດ? ປີໜຶ່ງທັງໝົດເລີຍ ເຮົາໄດ້ແຕ່ 50 ເຖິງ 70 ໂລ ເຮົາມີຕົວເງັນ ໂອ້ ຕົວດຽວເດ້ ຕົວດຽວ ໄດ້ 2 ກິໂລເຄິ່ງ. 2 ກິໂລເຄິ່ງຕໍ່ປີ ປີນະ ລ້ຽງໝົດປີໄດ້ແຕ່ 2 ກິໂລເຄິ່ງ ມາເປັນປະເພດ. ຢາກໄດ້ຫວາ? ໂອ້ ຍິງແຂວ ປີໜຶ່ງລະໄດ້ແຕ່ 2 ກິໂລເຄິ່ງຕໍ່ໂຕໜຶ່ງ ຕໍ່ໂຕໜຶ່ງ. ເອົ້າ ໜ້າມັນຄືບໍ່ຄືກັນກັບໂຕນັ້ນກັບໂຕນີ້? ມັນຄືກັນ ຕ່າງກັນ ຖ້າມັນເຖົ້າແລ້ວ ມັນກໍຈະເປັນແບບນີ້ ແຕ່ຖ້າມັນຍັງນ້ອຍ ມັນຈະເປັນແບບນີ້. ເອົາ ອັນນີ້ ອັນນີ້ເຖົ້າແລ້ວ ອັນນີ້ແມ່ນເງັນໝໍ ອັນນີ້ເງັນໝີ. ເງັນໝີ. ແມ່ນ ຄົນລະສາຍພັນກັນ. ແຕ່ວ່າກິນກາເຟຄືກັນ. ກິນກາເຟຄືກັນ ເພາະວ່າມັນເປັນໂຕທີ່ກິນໝາກໄມ້ນຳ ເດ້ ເດ້ ກິນຊີ້ນນຳ. ບິນຂຶ້ນແລ້ວ. ກໍຖືວ່າບໍ່ເໝັນຂີ້ປານໃດເນາະ. ບໍ່ເໝັນເລີຍໂຕນີ້. ກິນອາຫານ ເຫັນແລ້ວ ລຳໄສ້ມັນມີເອນຊາຍຄ່ອນຂ້າງດີ ມັນຍ່ອຍທັງເອນຊາຍໃນເນື້ອໄດ້ ແລ້ວກໍເຮັດໃຫ້ເວລາມັນຖ່າຍມັນບໍ່ເໝັນເລີຍ. ເຄີຍຫຼຸດບໍ່? ຫຼຸດໄປແລ້ວກໍບໍ່ຮູ້ວິທີກັບບ້ານ ໂຕໝາໄດ້ໄປເຫົ່າ ແລ້ວກໍໂຕທີ່ມັນຫຼຸດມາໂຕນີ້ເລີຍ ອອກໄປແລ້ວໄປໄຫ້ຢູ່ຫ້ວຍ ເວລາໄປເຫັນແລ້ວມັນໄຫ້ຢູ່ ແມ່ກໍເລີຍອຸ້ມມາ. ໂຕນ້ອຍໆ ໂຕນັ້ນມັນໂຕຜູ້ 13 ປີແລ້ວໂຕນັ້ນ. ນີ້ນະ? ແມ່ນ 13 ປີແລ້ວ. ໂອ້ ອັນພວກນີ້ເຂົາຊັກວໍ້ໃຫ້ມັນນຳບໍ່? ໂຕນີ້ໄດ້ຊັກໃຫ້ທຸກປີ ເພາະວ່າມັນກໍມາຢູ່ນຳໂຕໝານຳແດ່. ມັນມາບໍ່ເປັນຫຍັງ ມັນຊັກແລ້ວເອົາມາແຍ່ໄດ້. ມັນຊັກແລ້ວ ແຕ່ມາແມ່ມຶງນີ້ນະ ຍັງບໍ່ທັນໄດ້ຊັກ. ເຮົາໄດ້ຊັກໃຫ້ມັນ ເພາະວ່າມັນບໍ່ໄດ້ຄືສັດປ່າ ມັນເກີດຢູ່ນີ້ ມັນໃຫຍ່ຢູ່ນີ້ ເຮົາຈຳເປັນຕ້ອງໄດ້ຊັກໃຫ້ມັນ ມັນຈຶ່ງຢູ່ເປັນໝູ່ກັນຫຼາຍ. ຕົວກາເຟ ມາກິນກາເຟຂີ້ເງັນເດີ ນີ້ ກາເຟຂີ້ເງັນອັນນີ້ ອະລ່ອຍມາກເລີຍ. ຜູ້ໃດຢາກໄດ້ຢາກກິນກໍມາກິນໄດ້ເດີ. ອັນນີ້ມັນເງັນຫຼາຍ ເງັນໝີ ເງັນອັນນ່າ ເງັນແມວ. ໂຕນີ້ໂຕຜູ້ ໂຕນີ້ເງັນໝີ ຍາວສ່ຳໂຕໝີເດີນີ້ ມັນຢາກເຂົ້າແລ້ວ. ຫອມຢູ່ ໝີຫອມດີນີ້ນະ. ບໍ່ ບໍ່ແມ່ນຊື່ມັນ ອັນນີ້ເຢັນ ເຢັນ ເຢັນ ບໍ່ ເຢັນ ເຢັນ. ເອົາຫາງຂານີ້ ກ້ວຍນີ້ ມັນກິນໝາກກ້ວຍ. ໂຕນີ້ມັນອາບເອງ ແຕ່ວ່າບໍ່ແມ່ນຍາມນີ້ ຍາມນີ້ຍາມໜາວ. ຄັນເວລາອາບນ້ຳໃຫ້ເຂົາເຈົ້າ ມັນເຂົ້າໄປນອນພຸ້ນເລີຍເນາະ ມັນອອກມາ. ເຈົ້າ. ເຕີມນ້ຳໃສ່ເຕັມນັ້ນເລີຍ ແລ້ວມັນກະຫຼິ້ນ ໂຕມາ. ແລ້ວຂີ້ມັນບໍ່ເຫັນເລີຍເນາະ. ຂີ້ຄືບໍ່ເຫັນ. ເອີ ປິດນ້ຳໃສ່ກັນ. ດຽວເດີ ເບິ່ງເດີ ເບິ່ງ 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 ໝີ ດຳ ດຳ ອັນນີ້ໃບບົວ. ນະ ຂອງແມ່ ຕົວນີ້ຢາກກັດ ມັນຂ້ອຍບໍ່ກິນ. ຕົວນ້ອຍຫຼາຍມັນຮ້າຍກວ່າຕົວໃຫຍ່ເນາະ. ກໍຄືໜ້າໝີເດ້ ຄືຕົວໝາ ມັນກະໂຕໃຫ້ສ່ຳໃດມັນກະຍ່າງໝົດເລີຍ ມັກຫຼິ້ນແຮງ ເພາະວ່າເຮົາເອົາເຄື່ອງຫຼິ້ນອື່ນໃຫ້ມັນຫຼິ້ນບໍ່ໄດ້ເລີຍ ຍ້ອນວ່າເວລາມັນຫຼິ້ນແລ້ວມັນກິນເຂົ້າໄປນຳ ແຕ່ກະຕໍມັນເປັນຫວາຍ ມັນກິນໄປກໍບໍ່ເປັນຫຍັງ. ບໍ່ ຄວາມຈິງມັນຫຼິ້ນແລ້ວມັນກິນ ກະຕໍຫວາຍຕິ ເອີ ກະຕໍຫວາຍ. ໂອເຄ ອ່ະ ໂອ້ຍ ໂອ້ ເອົາແທ້ບັດນີ້ລູກ ສຸຫົວເກືອບອອກມານອກນີ້ໄດ້ເດ. ແຕ່ອັນພວກນີ້ບໍ່ແນ່. ມີສຽງບໍ່? ເຢັນ ມີສຽງບໍ່? ຄືໂຕແມວເວລາມັນໄຫ້ ເດ້ ມັນເຂົ້າໄປນອນພຸ້ນເດ້. ມັນກະໄຕ່ຫຼັງຄາມັນຈົນໄດ້ເດ້. ຮະ? ເດ້ ເບິ່ງກັບແກ້ ກັບແກ້ ກັບແກ້ ບໍ່ ເດ້ ມັນຍັງມີນົກຍູງເດ້. ໂຕນັ້ນເພິ່ນເຖົ້າແລ້ວ 11 ປີລະ ກໍເລີຍຮູ້ຄວາມບໍ່ຄ່ອຍມັກມັນປານໃດ. 11 ປີ. ແຕ່ໃບບົວຍັງນ້ອຍຢູ່.